ພິທີບຳເພັນກຸສົນແດ່ພະອາຈານໃຫຍ່ ມະຫາບຸນມາ ສິມມະພົມ ປະທານສູນກາງອົງການພຸດທະສາສະໜາສຳພັນລາວ. ສຳລັບວັນຖວາຍພະເພີງແມ່ນວັນເສົາທີ 17 ພຶດສະພານີ້ ທີ່ສະໜາມຫຼວງ ເວລາປະມານ 17 ໂມງເປັນຕົ້ນໄປ. ໃນວັນທີ 15 ພຶດສະພາ 2025 ໃນພາກແລງເວລາ 18 ໂມງ, ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດພິທີບຳເພັນບຸນກຸສົນຖວາຍບຸນບູຊາຄຸນແດ່ພະອາຈານໃຫຍ່ ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ລະສັງຂານໃນວັນພະຫັດທີ 17 ເມສາ 2025 ພຸດທະສັກກາດ 2567 ເວລາທ່ຽງຄືນ, ລວມສິລິອາຍຸ 92 ປີ, ວັດສາຍຸການ 72 ພັນສາ, ສະລີລະສັງຂານບຳເພັນກຸສົນຢູ່ທີ່ຫໍທຳມະສະພາ ສູນກາງອົງການພຸດທະສາສະໜາສຳພັນລາວ ວັດພະທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໃນມື້ນີ້ໄດ້ຮັບຄວາມເມດຕາສູດອະພິທຳມາຕິກາ ແລະ ເທສະໜາທຳຈາກຄະນະສົງສູນກາງອົງການພຸດທະສາສະໜາສຳພັນລາວ, ຄະນະທີ່ປຶກສາສູນກາງອົງການພຸດທະສາສະໜາສຳພັນລາວ, ໂດຍການນຳພາຂອງພະອາຈານໃຫຍ່ ມະຫາຄຳມາ ປັນນາວິຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ມີບັນດາທ່ານການນຳພັກລັດ, ຄອບຄົວການນຳ ແລະ ຊາວພຸດທະສາສະນິກະຊົນ ເຂົ້າຮ່ວມພິທີບຳເພັນບຸນກຸສົນຖວາຍບຸນບູຊາຄຸນແດ່ພະອາຈານໃຫຍ່ ມະຫາບຸນມາ ສິມມາພົມ ປະທານອົງການພຸດທະສາສະໜາສຳພັນລາວ. ສຳລັບວັນຖວາຍພະເພີງແມ່ນວັນເສົາທີ 17 ພຶດສະພາ 2025 ກົງກັບມື້ແຮມ 6 ຄ່ຳ ເດືອນ 6 ລາວ, ເຊິ່ງຈະຈັດຂຶ້ນທີ່ສະໜາມຫຼວງ. ເວລາຊາປະນະກິດສົບທາງການແມ່ນ 17 ໂມງເປັນຕົ້ນໄປ.